ອັນນີ້ທີ່ບອກເລີຍວ່າ ມີຢ່າລອດ ເຂົາເຈົ້າເຮັດນີ້. ອັນນີ້ປະມານໝ້ອງຢູ່ຮັດສອງ ໂທດນະ ຮັດສອງນີ້ວ່າໄດ້. ຂ້າງໄຜ່ແລ້ວບໍ່ນີ້ ຍັງບໍ່ນີ້? ໝ່ອມໜຶ່ງບໍ່ແນ່ຕານະ? ໝ່ອມໜຶ່ງບໍ່? ເອົ້າ ຄືຕະບຶນກາດເລີຍຊະ ເອົາເລາະນະ. ອ່ອນນະ ໂຍເພິ່ນ ເດ້ນະ ກະບັງໜຶ່ງນີ້ ປະມານຢູ່ 100,000 ເງິນລາວນີ້ແຫຼະ ທຸກຄົນເອີຍນະ 100,000. ສ່ວນຫຼາຍເພິ່ນຂາຍກໍຂາຍໄປໃຫ້ທາງ ໄດ້ຈະຂາຍໄດ້ດີກວ່າໝູ່ກໍຄືເຮືອນທີ່ພີ່ນ້ອງຊາວເຜົ່າບະລູເຮົາເກີດລູກນະ. ຫຼັງຈາກທີ່ເພິ່ນຈະເກີດລູກແລ້ວ ເພິ່ນຈະຕ້ອງໄດ້ເຮັດຕົວນີ້ເດ້ ທຸກຄົນເອີຍນະ. ຮີດຂອງເຂົານີ້ແຫຼະ ຄືບ່າວທົງສີໄດ້ຖ່າຍໃຫ້ກ່ອນໆ ຄລິບເກົ່າໆຄືກັນ. ເອົາ ສະບາຍດີທຸກຄົນ ແລ້ວກໍສະບາຍດີ FC ບ່າວທົງສີນະ. ມື້ນີ້ຂ້ອຍຢູ່ທີ່ບ້ານວັງໂມງອີກເທື່ອໜຶ່ງທຸກຄົນເອີຍ. ມາຊຸດນີ້ກໍລະດັບເດືອນປາຍແລ້ວທຸກຄົນເອີຍນະ ບໍ່ໄດ້ມາ. ມາແຕ່ຊ່ວງກ່ອນໆ ຕອນງານດອງ ກະບ່າວທົງສີບໍ່ໄດ້ມາເລີຍທຸກຄົນເອີຍ. ກະມື້ນີ້ກະມາຖ່າຍວິຖີຊາວບ້ານໃຫ້ທຸກຄົນເບິ່ງຄືເກົ່ານະທຸກຄົນເອີຍນະ. ກະເນື່ອງຈາກວ່າບໍ່ໄດ້ໄປເຊີ ເນື່ອງຈາກວ່າປີໃໝ່ແດ່ທຸກຄົນເອີຍນະ ປີໃໝ່ແດ່ນະ ເຮົາກໍເລີຍບໍ່ໄດ້ໄປເຊີ. ກະຊິພາທຸກຄົນເລາະເບິ່ງອັນວິຖີຊາວບ້ານຢູ່ໃນຊົນນະບົດຄືເກົ່າທຸກຄົນເອີຍນະ. ຖືວ່າຊ່ວງນີ້ນີ້ເປັນຊ່ວງທີ່ວ່າຊາວບ້ານເພິ່ນນີ້ເລີ່ມເຮັດຢາສູບທຸກຄົນເອີຍ ເຮັດຢາສູບ ແລ້ວກະຮື້ໄຮ່ນະ. ຊາວບ້ານເພິ່ນຈູດໄຮ່ຫຼາຍແລ້ວທຸກຄົນເອີຍ. ນີ້ເດ້ ອັນນີ້ຄື ໂອ້ໂຕ ມາທາງນີ້ນີ້ກະບັງໃຫຍ່ໆເລີຍທຸກຄົນເອີຍນີ້. ປໍໂຕ ຮ້າຍຄືບັ້ງໄຟເລີຍນີ້. ນີ້ ອັນນີ້ຄືຢາສູບເດີທຸກຄົນເດີ. ນີ້ຢາສູບກະບັງໄດ໋ນີ້ໄດ໋. ເຫັນ ຫຼັງຈາກທີ່ຊາວບ້ານເພິ່ນເຮັດ ອັນນີ້ກະເພື່ອເອົາໄວ້ສູບ ບາງທີກະຂາຍນະ ຂາຍໄດ້ກະມີໄດ໋ທຸກຄົນເດີນະ. ກະບັງໜຶ່ງນີ້ປະມານຢູ່ 100,000 ເງິນລາວນີ້ແຫຼະທຸກຄົນເດີນະ 100,000. ສ່ວນຫຼາຍເພິ່ນຂາຍກະຂາຍໄປໃຫ້ທາງ ໄດ້ຈະຂາຍໄດ້ດີກວ່າໝູ່ກໍຄືຂາຍໃຫ້ທາງກະປາຍຫວຽດເຮົາທຸກຄົນເດີນະ ກະຂາຍໃຫ້ປະຊາຊົນເຮົາກໍໄດ້ຄືກັນໄດ໋ເດ້. ເຮັດຢາສູບນີ້ມັນຕ້ອງໄດ້ໃຊ້ເວລາ ກໍຄືໃຊ້ເວລາ ເຮົາຕ້ອງໄດ້ດັງໄຟຄ່ອຍໆໄດ໋. ຖ້າວ່າເຮົາດັງແຮງນີ້ ມັນຈະໄໝ້ກະບັງນີ້ກະຢາສູບກໍບໍ່ແຊບອີກນະ. ພາສາບະລູເວົ້າວ່າຕາແອມ ຕາແອມກໍຄືບໍ່ແຊບນະ ພາສາເຮົາເອີ້ນວ່າໄດ໋. ຢາສູບນີ້ຖ້າວ່າເຮົາເຮັດເປັນນີ້ແຊບ ແລ້ວກະຫອມນະ. ຖ້າວ່າເຮົາເຮັດບໍ່ເປັນນີ້ມັນຈະຕຶກເນົ່າກໍມີທຸກຄົນນະ. ນີ້ໄດ໋ ເວົ້າເລື່ອງກະຢາສູບນີ້ເດີ ເດ້ ອັນນີ້ກະເຮືອນ ອັນນີ້ນະ ເຮືອນເລີ ອັນນີ້ນະ ຄວາມໝາຍນີ້ເຮືອນນີ້ ເຮືອນທີ່ພີ່ນ້ອງຊາວເຜົ່າບະລູເຮົາເກີດລູກນະ. ຫຼັງຈາກທີ່ເພິ່ນຈະເກີດລູກແລ້ວ ເພິ່ນຈະຕ້ອງໄດ້ເຮັດຕົວນີ້ເດ້ທຸກຄົນເດີນະ. ຮີດຂອງເຂົານີ້ແຫຼະ ຄືບ່າວທົງສີໄດ້ຖ່າຍໃຫ້ກ່ອນໆ ຄລິບເກົ່າໆຄືກັນນະ. ປະເພນີຂອງເຂົານີ້ແຕກຕ່າງຈາກເຮົາທຸກຄົນເດີນະ. ເຂົາ ພາສາລາວເອີ້ນວ່າ ເຂົາເຈົ້ານີ້ຈະໄດ້ລຸຢູ່ເຮືອນຄືກັບຜູ້ໄທເຮົານີ້ຍາກ. ເຂົາຈະໄດ້ແຕ່ງຕັ້ງຕູບ ແລ້ວກໍເຮັດສູ່ ຫຼືວ່າເຮັດສູ່ເກີດລູກ ຫຼືວ່າໄດ້ເກີດລູກຊະທຸກຄົນເດີນະ. ໄດ້ ມີຮູ້ຈັກວ່າຊາວບ້ານວັງໂມງເຂົາເຈົ້າໄປໝົດແລ້ວມີຈັກເດ້. ນີ້ ອັນນີ້ລະເພິ່ນຕຳຢາສູບແບບນີ້ນະ ນີ້ເດ້ ໄດ້. ຫຼັງຈາກຄັນເພິ່ນຈະຕຳເຂົ້ານີ້ກະ ເພິ່ນຈະລ້າງອອກ ແຕ່ສ່ວນຫຼາຍຊາວບ້ານວັງໂມງເຮົານີ້ ເພິ່ນຈະໃຊ້ໂຮງສີແລ້ວນະ ເດ້ ເດ້ ນີ້ເດ້ ອັນນີ້ຢາສູບກະບັງເດ້ ນີ້ ອັນນີ້ລະເຮັດສູບ ຢາສູບແລ້ວນີ້ ເພິ່ນສີແນວນີ້ລະ ເພິ່ນຈະໄປຕຳ ຕຳແລ້ວເພິ່ນໄປຍອງໆໆໆ ຄືສົ້ມຜັກນີ້ແຫຼະ ແຕ່ວ່າແລ້ວກໍຍັດເຂົ້າກະບັງເດ້. ອັນນີ້ວິທີເຮັດຂອງເພິ່ນໄດ໋. ຊາວບ້ານເພິ່ນກະຖາງໄຮ່ອັນເຄີໆນີ້ໂລດໄດ໋. ອັນໄປທາງເລີຍນີ້ ອັນເລີຍແລ້ວບໍ່ໄມ້ອະ? ເອົາແຫຼະ ອໍ ອັນໄຮ່ເພິ່ນນີ້ເດ້. ຊາວບ້ານເພິ່ນຖາງໄຮ່ ຕໍ່ໄປນີ້ເປົ້າໝາຍນີ້ເດ້ ລູກຫຼານເຂົາຢູ່ນີ້ແຫຼະ ເຂົາຕັ້ງເຮືອນຕັ້ງຊານໃຫ້ທຸກຄົນເດ້ ນີ້ນະ. ຄຸ້ມວັງໂມງນີ້ ຄຸ້ມນີ້ນີ້ມີແຕ່ຫົກຫຼັງຄາເຮືອນເດ້ທຸກຄົນ ນີ້ຄຸ້ມນີ້ນະ. ຈະໃຫ້ລູກຫຼານເອົາຜົວເອົາເມ ແລ້ວກໍຕັ້ງເຮືອນຕັ້ງຊານຢູ່ນີ້ນະທຸກຄົນ ໄດ້. ໂອ້ ເດີ ຈ້າ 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 ເອົາເລາະຫືດບໍ່ນີ້? ນີ້ ຂ້າງໄຜ່ແລ້ວບໍ່ນີ້ ຍັງບໍ່ນີ້? ໝ່ອມໜຶ່ງບໍ່ແນ່ຕານະ? ໝ່ອມໜຶ່ງບໍ່? ເອົ້າ ຄືຕະບຶນກາດເລີຍຊະ ເອົາເລາະນະ. ນັ້ນນະ ຢ້ານວ່າມອມເນາະແຫຼະ ວ່າຄືຕ່າງໆແທ້ວ່ານະ. ອັນນີ້ຄວາມໝາຍວ່າເພິ່ນຍັດແລ້ວໃດ ເຂົາຍັງບໍ່ທັນ ຄ້າງໄຟເນາະ ເຈາະຢູ່ຫັ້ນນະ. ນີ້ ອັນນີ້ເພິ່ນຍັດ ເຂົາຄ້າງໄຟແລ້ວ ເພິ່ນຍັດໄວ້ຖ້າແລ້ວ. ອັນນີ້ເພິ່ນຈະຄ້າງໄຟນະ ນີ້ເດ້. ປໍ ຕົກບັງນີ້ຍາວແທ້ນີ້. ນີ້ແຫຼະເຂົາເອີ້ນວ່າຢາກະບັງນັ້ນເດ້. ຄັນເຮີຂ້ອຍສູບນີ້ປີໜຶ່ງກໍຈັກໝົດຈັກບໍ່ນີ້. ໂອ້ ຕົກເຕັມກະບັງອັນນີ້ ພິລຶກອັນນີ້. ຄັນແມ່ນບັງເຂົ້າຫຼາມກໍສາມຄົນກິນອີ່ມເລີຍນີ້. ເອົາ ທຸກຄົນເອີຍ ຖືວ່າຊາວບ້ານເຂົານີ້ ເຂົາເລີ່ມໄປຮື້ໄຮ່ມາຄົນຄອບຄົວ ທຸກຄົນນະ. ອັນນີ້ນີ້ເສັ້ນທາງເຂົາເຈົ້າໄປໄຮ່ໄປສວນນະເດ້. ບ້ານໜອງໂມງນີ້ ເວົ້າເລື່ອງອັນໝາກເຜັດນີ້ ເຂົາເລີ່ມໄດ້ກິນນະທຸກຄົນເອີຍ ນີ້ເດ້. ນີ້ ແຕ່ວ່າປີນີ້ນີ້ເປັນປີທີ່ວ່າບ້ານໜອງໂມງນີ້ເຂົາປູກໝາກເຜັດນີ້ຫຼາຍ ແຕ່ວ່າເຮົາເບິ່ງວ່າເດືອນ 9 ເດືອນ 10 ນີ້ ຄັນນ້ຳມີຖ້ວມນີ້ ໂອ້ ບອກເລີຍວ່າຫຼາຍນະ ໜອງໂມງທຸກຄົນເອີຍ ຫຼືວ່າເລື່ອງໝາກເຜັດນະ. ນີ້ໄດ໋ ເດ້ ນີ້ເຮືອນຊານເຂົາເນາະ ໄດ້ທຸກຄົນເອີຍ. ສ່ວນຫຼາຍກໍເຮືອນຊານແບບດັ້ງເດີມນະ ເປັນແບບວິຖີຊາວບ້ານໄດ໋. ນີ້ ແລ້ວລະບໍ່ ອັນທາງໄຮ່ແລ້ວແຫຼະ ແລ້ວເນາະ. ອໍ ອັນນີ້ເຢັດເພີນີ້ ຫຶ ມັດໂຮບໍ່? ບ້ານວັງໂມງນີ້ສ່ວນຫຼາຍ ເອົາເລື່ອງເຂົາເຮັດໄຮ່ນີ້ ເຂົາເຈົ້າເຮັດໂຮອ້ອມເທົ່າໃດນະ. ເວລາໂງ່ ຫຼືວ່າໂງ່ເຂົາຈະປ່ອຍນີ້ ນີ້ ອັນນີ້ຄືໄມ້ພຸງເດ້ນີ້ ນີ້ ໄມ້ພຸງນີ້ ບັກຫຼາຍໆນີ້ ເຂົາເຈົ້າເຮັດນີ້ ຈັກເທື່ອມັດນະ. ເວລາເພິ່ນເຮັດໄຮ່ຮຽບຮ້ອຍແລ້ວ ເຂົາເຈົ້າຈະມັດ ມັດແລ້ວໂງ່ນີ້ເຂົາປ່ອຍໄດ໋ ເດ້ ເຂົານີ້ໄດ໋. ອໍ ເຈົ້າບໍ່ໄດ້ໄປທາງໄຮ່ມື້ນີ້ເນາະ? ອໍ ຖືວ່າໄຮ່ນີ້ສ່ວນຫຼາຍເຂົາເຈົ້ານີ້ ເຂົາຖາງແລ້ວແລ້ວທຸກຄົນເອີຍ ມີແຕ່ລໍຖ້າແຕ່ຮື້ໄຮ່ ຮື້ໄຮ່ກໍຄືຢາມ ພາສາບ້ານເຮົາເອີ້ນຢາມເດ້ ເດ້ ໄດ້ ນີ້ ບາງຄົນກໍແລ້ວຮື້ເຫາະຮື້ໄຮ່ ກໍໄປຫາເອົາຢາສູບມາ ມາເຮັດຢາສັບ ເອີ້ນວ່າຢາສັບນີ້ເດ້ ຫືດສັບ ນີ້ຫືດສັບເດ້. ອັນນີ້ຫືດສັບນີ້ ນີ້ເດ້ ອັນນີ້ເຂົາເອີ້ນວ່າຫືດສັບ ບໍ່ແມ່ນຫືດກະບັງເດີທຸກຄົນເດີ. ນີ້ ນີ້ໄດ໋ ເງິນຄູ່ມື້ນີ້ ເງິນແພງນີ້ ສັບໜຶ່ງນີ້ ບາງບ່ອນກໍຂາຍ 80 ບາງບ່ອນກໍຂາຍ 100,000 ນະ ເງິນລາວເຮົານີ້. ອັນນີ້ເຂົາເອີ້ນວ່າຫືດສັບເດີທຸກຄົນເດີ ນີ້ຫືດສັບໄດ໋. ຖ້າວ່າເຮັດມີດີ ຄັນຝົນຕົກອອກມານີ້ ຕຶກເໝາະນີ້ ລາຄາກໍຕົກອີກ. ຕອນທີ່ບ່າວທອງສີມາຕອນນັ້ນນີ້ ຢູ່ແຖວນີ້ນີ້ ເຂົາບໍ່ທັນໄດ້ຖາງໄຮ່ທຸກຄົນເອີຍ ແນມາເຂົາມື້ນີ້ເຂົາຖາງໄຮ່ແລ້ວ. ຂ້ອຍຄິດວ່າໃນອະນາຄົດຕໍ່ໄປນີ້ ລຸ້ນລູກລຸ້ນຫຼານເຂົາເຈົ້າຈະຖາງ ເຂົາຊິຕັ້ງເຮືອນທຸກຄົນເອີຍ. ອັນນີ້ນະ ມັນຊິຕໍ່ມານຳກັນເລີຍນີ້ ກັບເຮືອນນັ້ນ ຫົກຫຼັງຄາເຮືອນມາພີ້ນະ ຂອງວັງໂມງ. ບ້ານນີ້ນີ້ເປັນບ້ານທີ່ບໍ່ມີສັນຍານໂທລະສັບ ແລ້ວກໍບໍ່ມີໄຟຟ້ານະ ເປັນບ້ານທີ່ຢູ່ຫ່າງໄກສອກຫຼີກກໍແມ່ນທຸກຄົນເອີຍນະ. ບ້ານນີ້ນີ້ມີຢູ່ອັນ 19 ຄອບຄົວນະ 19 ຄອບຄົວ 19 ຫຼັງຄາເດີທຸກຄົນເດີ ບໍ່ແມ່ນວ່າຜິດເດີ 19 ຫຼັງຄາ 19 ຫຼັງຄາເຮືອນນະ. ຄອບຄົວນີ້ກໍປະມານນີ້ 20 21 ນີ້ແຫຼະໄດ໋. ສ່ວນຫຼາຍຊາວບ້ານເພິ່ນກໍປູກໄມ້ດູ່ຫຼາຍ ໄມ້ດູ່ຫຼາຍ ໄມ້ໝາກມີນະ ເດ້ ໄມ້ດູ່ຫຼາຍນີ້ຫຼາຍທຸກຄົນເອີຍ ເພາະວ່າຊ່ວງນັ້ນເປັນໄມ້ດູ່ຫຼາຍທີ່ເປັນລາຄາແພງນະ ທີ່ຊາວບ້ານເພິ່ນຮັກສາໄວ້. ບາງທີຊາວບ້ານເຂົາເຈົ້ານີ້ ເຂົາເຈົ້າໄປຖາງໄຮ່ມາແລ້ວນະ ເນື່ອງວ່າຈາກວ່າຄູ່ມື້ນີ້ເຂົາເຈົ້ານີ້ຮື້ໄຮ່ທຸກຄົນເອີຍນະ ເວົ້າຂໍໂທດນຳວ່າຮື້ໄຮ່ ເລື່ອງຖາງໄຮ່ນີ້ເລີ່ມແລ້ວມາແລ້ວນະ. ວ່າມາເປັນເດືອນແລ້ວ ມາຊຸໜຶ່ງ ແຕ່ວ່າບໍ່ຊູໄດ້ເຫັນນ້ຳບາດານຂອງອັນ ພີ່ນ້ອງບ້ານວັງໂມງເຮົາ ໂທດເດີ ເດ້. ອັນນີ້ຄືພາກລັດເຮົາຊ່ວຍເຂົ້າມາ ເຫັນບໍ່ເດ້. ໂອ້ ສະບາຍເລີຍເດ້. ເຮົາໄປເບິ່ງວ່າຈັກກອກເຂົາໄດ້ມາໄດ້ ເຫັນບໍ່ນີ້. ອໍ ແຕ່ວ່າບໍ່ຮູ້ ຖ້າບາງທີກໍມີຮູ້ວ່າເຂົາເຈົ້າຕຳອັນນີ້ຈັກແມັດລົງໄປນີ້ນະ. ຫໍພີນີ້ບັກໃຫຍ່ທຸກຄົນເດ້. ນີ້ ໄດ້ ນີ້ ອັນນີ້ຄືນ້ຳບາດານນະ ເຮົາຊິພາທຸກຄົນເລາະເບິ່ງອີກ. ນີ້ ຕະ ມີທັງເຮືອ ມີທັງເຕາະ ນີ້ ວ່າເຮືອນຫຼັງເລີນະ ຢູ່ເຂດວັງໂມງນີ້ ເພາະວ່າໂງ່ສ່ວນຫຼາຍເຂົາເຈົ້າບໍ່ໄດ້ເລ້ງເຂດນີ້ນະ ແຕ່ວ່າເຮັດໄຮ່ເພື່ອໄຮ່ມັນ ແລ້ວກະເອົາເຮັດໂຮໄດ໋ ເດ້ ຈັ່ງມັດນີ້ເຂົາຕາກໄວ້ ຫຼັງຈາກຕາກແຫ້ງແລ້ວນີ້ແລ້ວ ເວລາເຮົາຈະມັດ ເຮົາກໍໄປແຊ່ນ້ຳອີກໄດ໋ ອັນນີ້ເດ້ ເພື່ອຫຍັງ ເພື່ອຢ້ານມັນຫັກເດ້. ອ້າວ ງຽບນະ ເປັນບ້ານທີ່ບໍ່ມີສັນຍານໂທລະສັບນະ ມີບ້ານນີ້ນະທຸກຄົນນະ ແຕ່ວ່າຂ້ອຍມັກຢ່າງດຽວ ມັກເຮືອນເຂົາຫຼັງໃຫຍ່ອີ່ຫຼີບ້ານນີ້. ນີ້ ບ້ານນີ້ນີ້ເປັນບ້ານທີ່ ໂອ້ ບອກເລີຍທຸກຄົນເອີຍ ສະຫງົບດີຂະໜາດ. ບ້ານນີ້ວ່າເລື່ອງຢາສູບໝາກເຜັດນີ້ຫຼາຍ ນີ້ ສັງເກດເບິ່ງນີ້ ເຂົາເຮັດ ເຫັນບໍ່ ເຂົາຫ້ອຍແບບນີ້ ຄວາມໝາຍວ່າ ເຮັດຢາສັບ ຢາສັບເດີທຸກຄົນເດີ ຢາສັບເຂົາຈະເຮັດເປັນແໜບ ຄືບ່າວທອງສີຖ່າຍທຸກຄົນເບິ່ງສະກີ້ນີ້ນະ ຢາສັບ. ຖ້າວ່າເປັນຢາສູບກະບັງນີ້ ເຂົາຕ້ອງໄດ້ຊິອອກມາເດ້ ນີ້ຫຼາກຫຼາຍທຸກຄົນເດີນະ ບໍ່ວ່າຈະເປັນໝູເປັດເລ້ງໄກ່ນະທຸກຄົນເດີ ນີ້ໝູເຂົາເຈົ້າກະເລ້ງນີ້ ເປັນໝູເປັນແບ້ໄດ໋ ເອົາເດ້ ນີ້ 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 ເປັນໝູນີ້ທຸກຄົນເດີ ນີ້ ນີ້ ບ້ານວັງໂມງນີ້ເປັນບ້ານໜຶ່ງທີ່ວ່າ ເວົ້າເລື່ອງການລ້ຽງໝູນີ້ ເຂົາຈະລ້ຽງ ບາງອັນກໍປ່ອຍ ແຕ່ວ່ານ້ອຍນັກຈະເປັນ ເຂົາຈະປ່ອຍບ້ານນີ້ທຸກຄົນເດີນະ ເປັນບ້ານທີ່ ໂອ້ ບອກເລີຍທຸກຄົນເດີ ສະຫງົບ. ບ້ານວັງໂມງກໍເປັນບ້ານໜຶ່ງທີ່ນອນໃນເມືອງເຊໂປນ ແຕ່ຄາວສະໄໝຕອນນັ້ນທີ່ບ່າວທອງສີມາແຕ່ເກົ່ານີ້ ນ້ຳແຖວນີ້ມັນຂຶ້ນມາເລີຍໄດ໋ທຸກຄົນເດີນະ ບອກເລີຍວ່າ ເຂດນີ້ນີ້ເຂົາເລີ່ມເຮັດຢາສູບ ຂ້ອຍບອກຢ່າງດຽວເລີຍວ່າຄັກທຸກຄົນເດີນະ ເລື່ອງຢາສູບກະບັງບໍ່ ເລື່ອງການເຮັດຮູນີ້ ມາເບິ່ງທຸກຄົນເບິ່ງນຳກັນນີ້ ເຫັນໄດ້ບໍ່ ນີ້ ໄດ້ ນີ້ ປອດໂທ້ ນີ້ ອັນນີ້ນີ້ ມີແຕ່ຢາສູບໝົດລະນີ້ ບໍ່ແມ່ນບັ້ງເຂົ້າຫຼາມທຸກຄົນເດີ ນີ້ ບໍ່ວ່າຈະມາບ້ານເລີຍທຸກຄົນເດີ ຖ້າວ່າເຂດເຜົ່າບະລູ ຊ່ວງນີ້ນະ ເປັນຊ່ວງທີ່ເຂົາເກັບກ່ຽວຢາສູບ ຫຼືວ່າເກັບກ່ຽວພືດເຂົານະ ຫຼັງຈາກເກັບພືດ ແລ້ວກໍໄປຮື້ໄຮ່ ຮື້ໄຮ່ແລ້ວເກັບກ່ຽວນະ ເດ້ ອັນນີ້ຄືນ້ຳສ້າງຂອງເພິ່ນເຮັດສ້າງເອງໂດຍສະເພາະທຸກຄົນເດີນະ ປະມານຢູ່ 10 ກວ່າແມັດລົງລຸ່ມພຸ້ນແຫຼະ ໄດ້ ບັດນີ້ເພິ່ນກະມີສອງນ້ຳນະທຸກຄົນເດີ ບາງຄົນກະໃສ່ນ້ຳບາດານ ບາງຄົນກະໃສ່ນ້ຳລິນນະ ແຕ່ວ່າເຂດບ້ານວັງໂມງນີ້ບໍ່ມີນ້ຳລິນທຸກຄົນເດີນະ ມີແຕ່ນ້ຳບາດານກັບນ້ຳສ້າງໂຕນີ້ແຫຼະ ນ້ຳສ້າງໂຕນີ້ຄືປະຊາຊົນເພິ່ນສ້າງເອງທຸກຄົນເດີນະ ໄດ້ ເດ້ ເຮືອນມັນກໍ ປາດ ທຸກຄົນເດີນະ ສ່ວນຫຼາຍຊາວບ້ານເຂົາເຈົ້າໄປໝົດແລ້ວທຸກຄົນເດີ ນີ້ ຈະມາເບິ່ງຢາສູບທຸກຄົນເດີ ຢາສູບກໍຄືພືດ ພາສາບະລູເອີ້ນພືດນີ້ນະ ພືດ ພືດກໍຄວາມໝາຍເພິ່ນເຮັດນີ້ເດ້ ຄວາມໝາຍໂຕນີ້ນີ້ເພິ່ນຈະເຮັດຢາສູບກະບັງໄດ໋ ຢາສູບກະບັງໂຕນີ້ ຄວາມໝາຍເພິ່ນນີ້ ທຸກຄົນເບິ່ງເຂົາຊິເດ້ ເຫັນບໍ່ ເຂົາຊິນີ້ ເຫັນບໍ່ ເຂົາຊິແບບນີ້ແລ້ວຄວາມໝາຍເຂົາຈະເຮັດພືດກະບັງໂຕນີ້ເດີ ອັນນີ້ທຸກຄົນເດີ ເຫັນບໍ່ນີ້ ນີ້ ເຫັນບໍ່ນີ້ ໄດ້ ອັນນີ້ນີ້ເຂົາເຮັດຢາສູບກະບັງ ເຫັນບໍ່ ຖ້າວ່າເຂົາເຮັດພືດສັບນີ້ ເຂົາຈະບໍ່ໄດ້ຊິແບບນີ້ເດີທຸກຄົນເດີ ເດ້ ນີ້ ຈັກລົດໄຖ ສອງລົດໄຖ ເບິ່ງນີ້ ໄດ້ ນີ້ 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 ເຫັນບໍ່ນີ້ ໄດ້ ບາງທີ່ຄືວັງໂມງນີ້ ເຂົາເຈົ້າບໍ່ໄດ້ເຮັດກິນ ແຕ່ເຂົາເຮັດຂາຍ ມີຂາຍ ມີອັນນັ້ນໂດຍສະເພາະນີ້ທຸກຄົນ ເຫັນບໍ່ນີ້ ໄດ້ ນີ້ ເຈົ້າຊິ ເອົາມາລະຊິ ລ້າງແລ້ວກໍຊິ ຊິ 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 ແລ້ວກໍມາຄັ້ນ ມາຄັ້ນແລ້ວເຂົາມາຕຳນະ ບ້ານນີ້ເປັນຫຼາຍ ຫຼາຍເລີຍ ນີ້ ນີ້ໄດ້ ກະພານີ້ເຂົາອອງໄດ້ຢູ່ປະມານຢູ່ລະດັບໜັກໆນີ້ນີ້ ກະຕາວັດຖຸເຕັມນີ້ນີ້ ປະມານຢູ່ 20 ໂລ ຫຼື 20 ກວ່າໂລນະ. ໂຕນີ້ນີ້ ຄວາມໝາຍຂອງພືດສັບ ນີ້ ເຕັມເລີຍໂຕນີ້ ຕາເຫັນບໍ່ ນີ້ ແມ່ນໝົດເລີຍນີ້ ສັບ ອັນນີ້ນີ້ ໂລມັນຈະເປັນສັບໜຶ່ງຫຼືສອງສັບ ມັນກໍແມ່ນ ມຢູ່ ມີແຕ່ຢາສູບມາແລ້ວນີ້. ບ້ານວັງໂມງນີ້ ຖືວ່າເປັນອີກບ້ານໜຶ່ງທີ່ບອກເລີຍວ່າ ໂອ້ໂຫນະ. ເອົ້າ ໄປທາງເລີນນະ. ຫຍັງແລ້ວລະ ຮືໄຮ ໄປເຮັດມອງບໍ່? ເອົ້າ ແລ້ວຮືໄຮໄປເຮັດມອງ ມີເວລາເຮັດມອງຢູ່ບັດນີ້ເນາະ. ບໍ່ ແຕ່ເຊົ້າແຕ່ເຮັດມອງອະ ສອງຄົນນີ້ ນີ້ໜຶ່ງຊ່ວງກີ້ເດ້ ເຂົາເອົາຢູ່ ມີໃຫ້ເອົາ ຈະແລ້ວເນາະ ເດ້ ເອົາເພິ່ນນະນອນຢູ່. ປາໂຕ ແມ່ນຫຍັງອັນນີ້ ບັ້ງເຂົ້າຫຼາມ ຫຼື ບັ້ງໄຟ? ອັນນີ້ຄືເຂົາຈະເຮັດຢາສູບກະບັງ ໄດ້ ອັນນີ້ໄດ້ ນີ້ ຢາມສະຫຼາຍເດ້. ບ້ານວັງໂມງນີ້ ບອກເລີຍວ່າ ເວົ້າເລື່ອງຢາສູບເນາະ ເຜັດນີ້ ໂອ້ ຊ່ວງນີ້ກັບຊ່ວງເດືອນ 9 ເດືອນ 10 ນີ້ ບອກເລີຍທຸກຄົນເອີຍ ໝາກເຜັດນີ້ຫຼາຍ ແຕ່ວ່າເວົ້າເລື່ອງຢາສູບນີ້ ຊ່ວງນີ້ນະ ເຂົາຈະເຮັດຫຼາຍເດ້. ອັນນີ້ຄວາມໝາຍວ່າ ຫືດສັບ ຄວາມໝາຍຫືດເປັນແໜບວ່າຊັ້ນນະ ພາສາບາລູເຂົາເອີ້ນວ່າຫືດສັບ ເຮົາເອີ້ນວ່າຫືດແໜບ ເຂົາຈະເຮັດເປັນແໜບເປັນແໜບໄວ້ ຄືບ່າວທອງສີຖ່າຍໃຫ້ທຸກຄົນເບິ່ງຢູ່ກິນເດ້. ແມ່ນໝົດເລີຍແບບນີ້ນະ. ຖ້າວ່າເຂົາຈະເຮັດຫືດກະບັງ ຢາສູບກະບັງນີ້ ເຂົາຈະຕ້ອງໄດ້ສີອອກມາ ແລ້ວເຂົາຈະມາຕາກຢູ່ແດດ ແລ້ວກໍມາຕຳ ຕຳແລ້ວກໍມາຄັ້ນ ຄັ້ນຍອງນະ. ເດ້ ອັນນີ້ໄດ້ທຸກຄົນເດ້. ເດ້ ບ້ານນີ້ກໍສ່ວນຫຼາຍບາງຄອບຄົວເຂົາກໍໃຊ້ຈັກລົດໄຖ ກໍຄືສີເຂົ້ານະ. ອີກ 10 ປີຂ້າງໜ້ານີ້ບໍ່ມີແລ້ວຄົນຕຳ ເບິ່ງເທີ ທຸກຄົນເດີ ເຂົາຈະໃຊ້ແບບນີ້ຕະຫຼອດເລີຍນະ. ລຸ້ນຕຳເຂົ້າໂດຍມື ຕຳແບບຄົກໃຫຍ່ໆ ແລ້ວກໍສະໃຫຍ່ໆນະ ຈະບໍ່ເຫັນ ເບິ່ງເທີ ທຸກຄົນເດີນະ. ເບິ່ງມອງເທົ່າໃດນະ ນີ້ ປານີ້ທີ່ບອກເລີຍວ່າ ມີຢ່າລອດ ກໍຈະເຮັດນີ້. ອັນນີ້ປະມານມອງຢູ່ຮັດສອງເທົ່າໃດ ຮັດສອງນິ້ວໄດນະ. ອັນນີ້ນີ້ເຂົາເອີ້ນວ່າມອງ 50 ຕາ ມອງ 50 ຕານີ້ ມອງ 50 ຕານີ້ ຄວາມໝາຍບາງບ້ານນີ້ເຂົາເຈົ້າບໍ່ໃຫ້ລົງເທົ່າໃດນະ. ແນວລົງເບິ່ງ ຄວາມໝາຍວ່າເຂົາຢ້ານ ບາງບ່ອນເຂົາຢ້ານປານີ້ດັບໄດ໋. ນີ້ ອັນນີ້ 50 ຕາ ຈະລົງໝົດພຸ້ນ ເຖິງໝົດແລ້ວນະ.